ຫ້ອງການອຸດສາຫະກຳ ແລະ ການຄ້າເມືອງໄກສອນ ພົມວິຫານ ມອບຮັບວຽກງານສາມສ້າງໃນຂົງເຂດດັ່ງກ່າວ ໃຫ້ແກ່ອຳນາດການປົກຄອງບ້ານໂພນສິມ. ເຊິ່ງກອງປະຊຸມມອບຮັບວຽກງານສາມສ້າງໃນຂົງເຂດອຸດສາຫະກຳ ແລະ ການຄ້າ ຂອງຫ້ອງການອຸດສາຫະກຳ ແລະ ການຄ້າເມືອງໄກສອນ ພົມວິຫານ ແລະ ອຳນາດການປົກຄອງບ້ານໂພນສິມ ໄດ້ຈັດຂຶ້ນໃນຕອນເຊົ້າວັນທີ 15 ມີນາ 2013 ນີ້ ທີ່ຫ້ອງການປົກຄອງບ້ານໂພນສິມ ໂດຍການເຂົ້າຮ່ວມຂອງທ່ານ ສຽວສະຫວາດ ສະແຫວງສຶກສາ ລັດຖະມົນຕີຊ່ວຍວ່າການກະຊວງອຸດສາຫະກຳ ແລະ ການຄ້າ, ມີທ່ານ ບຸນດາລາຍ ເຄນນະວົງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າປະຈຳແຂວງສະຫວັນນະເຂດພ້ອມຄະນະ, ມີອຳນາດການປົກຄອງເມືອງ, ຂະແໜງການທີ່ກ່ຽວຂ້ອງ ແລະ ອຳນາດການປົກຄອງບ້ານໂພນສິມເຂົ້າຮ່ວມ. ໜ້າທີ່ຄວາມຮັບຜິດຊອບລວມຂອງອົງການປົກຄອງບ້ານແມ່ນເກັບກຳສັງລວມຂໍ້ມູນດ້ານເສດຖະກິດຂອງຂະແໜງອຸດສາຫະກຳ ແລະ ການຄ້າຢູ່ຂັ້ນບ້ານ ເປັນຕົ້ນຫົວໜ່ວຍທຸລະກິດທີ່ຕັ້ງຢູ່ບ້ານ, ຄວາມຕ້ອງການດ້ານການພັດທະນາໃນຂະແໜງອຸດສາຫະກຳ ແລະ ການຄ້າ, ສະພາບການເຄື່ອນໄຫວດຳເນີນທຸລະກິດຂອງບັນດາຫົວໜ່ວຍວິສາຫະກິດ, ການຜະລິດ, ການຄ້າ ແລະ ການບໍລິການອື່ນໆ ຢູ່ພາຍໃນຂອບເຂດບ້ານ ເພື່ອລາຍງານໃຫ້ຫ້ອງການອຸດສາຫະກຳການຄ້າເມືອງ ຕາມການມອບໝາຍ, ຊຸກຍູ້ສົ່ງເສີມໃຫ້ທຸກພາກສ່ວນເສດຖະກິດ ແລະ ປະຊາຊົນບັນດາເຜົ່າ ເຂົ້າຮ່ວມຂະບວນການສ້າງບ້ານເປັນຫົວໜ່ວຍພັດທະນາ ແລະ ແກ້ໄຂຊີວິດການເປັນຢູ່ຂອງຕົນໃຫ້ພົ້ນຈາກຄວາມທຸກຍາກ. ໃນນັ້ນແມ່ນແບ່ງຂັ້ນ ແລະ ຄວາມຮັບຜິດຊອບວຽກງານອຸດສາຫະກຳປຸງແຕ່ງ, ສົ່ງເສີມ ແລະ ພັດທະນາສິນຄ້າ, ສົ່ງເສີມການລົງທຶນທົ່ວໄປ, ການຄ້າພາຍໃນ ແລະ ວຽກງານສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງໃຫ້ບ້ານ. ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບລະຫວ່າງ